ຫາກະຍ້ອງບາງຢ່າງນີ້ເນາະ. ມືດມາອີກແລ້ວພີ່ນ້ອງເອີຍ ຟ້າຝົນນີ້ກໍໄດ້ເນາະ. ຮູ້ສຶກວ່າຊິຕົກບໍ່ແຮງດອກ ເພາະວ່າມາກ້ອນໜຶ່ງ ກ້ອນເມກກ້ອນໃຫຍ່ຢູ່ໜ້ອຍໜຶ່ງເດ້ພີ່ນ້ອງເອີຍ. ເອົ້າ ໂອເຄ ເຂົ້າປະເດັນກັນຕໍ່ພີ່ນ້ອງເອີຍເນາະ. ເປັນຈັ່ງໃດພີ່ນ້ອງ ຫຼັງຈາກທີ່ວ່າເຮົາໄດ້ຮັບເບິ່ງຮັບຊົມ ແລະກະພິຈາລະນາແລກປ່ຽນຄວາມຄິດເຫັນກັນເບິ່ງດູພີ່ນ້ອງເອີຍ. ມີໃຜເຊື່ອແດ່ວ່າພະເອກນີ້ຈະພານາງເອກອອກມາສ້າງຄອບຄົວໄດ້ເນາະ? ຄືຕາມທີ່ຕຸສິດເພິ່ນອະທິບາຍ ຫຼືວ່າໃຫ້ໂອກາດນີ້ ຄືແນວນີ້ພີ່ນ້ອງເອີຍເນາະ ຄືລາວວ່າຫັ້ນແຫຼະ ແມ່ນຄວາມລາວ ຖືກຕ້ອງ. ຄືພະເອກກັບນາງເອກນີ້ ຄືຕ້ອງອອກເຮືອນໄປສ້າງຄອບຄົວໃຫ້ຈະເລີນເຕີບໂຕດ້ວຍຕົນເອງເນາະ ເຖິງຈະໂອເຄ ນັ້ນແຫຼະເນາະພີ່ນ້ອງເອີຍ. ຕໍ່ ທຸກຄົນຄິດວ່າພະເອກນີ້ຈະທຳໄດ້ບໍ່ເນາະ? ຕອນແລກພະເອກກໍດີໃຈ ແລະກໍຍິ້ມເນາະ ແຕ່ວ່າ ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ເອົາ ມາເຈີມາພໍ້ຕູ້ຄຳມື້ນີ້ກະພົບກັນກັບບັນຍາກາດທີ່ແບບວ່າອົບເອົ້າ ຫຼືວ່າຮ້ອນແດ່ຈັກໜ້ອຍໜຶ່ງເນາະ. ຝົນຟ້າອາກາດກະຕົກແດ່ ຢຸດແດ່ເນາະ ກະທຳໃຫ້ເປັນຫວັດພີ່ນ້ອງ. ແລະຕອນນີ້ເນາະ ກະເປັນຫວັດ ຫວັດລົງຄໍພີ່ນ້ອງເອີຍເນາະ. ກະຍັງດີຍັງມີສຽງຢູ່ພີ່ນ້ອງເອີຍ. ເອົາ ມື້ນີ້ເນາະ ລ່າສຸດພີ່ນ້ອງເອີຍເນາະ ກະໄດ້ເຫັນທາງຕຸສິດເພິ່ນອັບເດດລົງ ກະເປັນເລື່ອງດີໄດ໋ພີ່ນ້ອງເອີຍເນາະ ເປັນເລື່ອງດີ ແລະເລື່ອງບໍ່ດີມີຢູ່ສອງເລື່ອງມື້ນີ້ ແຕ່ວ່າໄປຄູ່ກັນເນາະ. ສ່ວນເລື່ອງດີເນີ້ຍ ຄືທາງຜູ້ໃຫຍ່ ຫຼືວ່າຕຸສິດເນີ້ຍ ໃຫ້ໂອກາດ ແລະ ມີທາງອອກທີ່ດີໃຫ້ເນາະ. ສ່ວນເລື່ອງຮ້າຍ ເລື່ອງບໍ່ດີເນີ້ຍ ຄືທາງນາງເອກ ພະເອກເນີ້ຍດີໃຈເດ້ເນາະ ດີໃຈທີ່ວ່າໄດ້ໂອກາດນີ້ ແຕ່ວ່າພະເອກເນີ້ຍເຈີສຶກໜັກ ຫຼືວ່າເປັນກຳ ຫຼືເຮັດບຸນມາບໍ່ຫຼາຍບໍ ຫຼືວ່າແນວໃດເນາະ ທີ່ໄດ້ມາຢູ່ຈຸດນີ້ເນາະ ພີ່ນ້ອງເນາະ. ຄືຕຸສິດວ່າຫັ້ນແຫຼະ ຫຼາຍໆຄົນກໍຕັ້ງຄຳຖາມຄືລາວເວົ້າຫັ້ນແຫຼະ. ທາງຕູ້ຄຳກໍມີຖາມຄືກັນ ຖາມແບບວ່າ ຄືວ່າຊື້ໃຫ້ນ້ອງມະນາວກັບຜົວເນາະ. ອັນນີ້ທຸກຄົນອາດຈະເຂົ້າໃຈແລ້ວ ເພາະວ່າຕຸສິດເພິ່ນໄດ້ອະທິບາຍແລ້ວເນາະ ເພາະວ່າທຸກຄົນກໍອາດຈະໄດ້ເບິ່ງໃນຊ່ອງຂອງຕຸສິດເຕັມເລື່ອງເນາະ. ແຕ່ວ່າຕູ້ຄຳເນີ້ຍຈະພາ FC ຂອງຕູ້ຄຳ ຫຼືວ່າຜູ້ໃດທີ່ຍັງບໍ່ໄດ້ຮູ້ເລື່ອງລາວ ຫຼືວ່າຍັງບໍ່ໄດ້ເບິ່ງ ດຽວຈະພາໄປຊົມໄປເບິ່ງຄລິບຂອງຕຸສິດທີ່ລາວໄດ້ອອກມາພູດຄຸຍເລື່ອງໃຫ້ໂອກາດ ແລະ ແນະນຳ ຫຼືວ່າຫາທາງອອກໃຫ້ພະເອກໄດ້ເນາະ ພີ່ນ້ອງເນາະ. ແຕ່ຢູ່ທີ່ວ່າພະເອກເນີ້ຍຊິຮັບໂອກາດນີ້ໄດ້ບໍ່ ຈະອອກມາທຳໂອກາດນີ້ໃຫ້ມັນດີຂຶ້ນ ສ້າງອະນາຄົດກັບນ້ອງມະນາວ ຫຼືວ່ານາງເອກໄດ້ບໍ່ ກໍຂຶ້ນຢູ່ກັບອ້າຍເພິ່ນເອງເນາະ. ແຕ່ໃນສ່ວນຕົວຂອງຕູ້ຄຳເນີ້ຍ ຕູ້ຄຳວ່າບໍ່ໄດ້ພີ່ນ້ອງ ບໍ່ໄດ້. ເປັນຫຍັງເພາະວ່າບໍ່ໄດ້? ແຄ່ວ່າພະເອກເນີ້ຍ ເອີ່ຍປາກແຄ່ຈະລົງໄປຫຼິ້ນນຳລູກ ຫຼືວ່າໄປຢ້ຽມໄປຢາມລູກເນີ້ຍ ທາງແມ່ນາງເອກ ຫຼືວ່າທາງນາງເອກເນີ້ຍ ກະເວົ້າເລື່ອງຄ່າດອງ ຫຼືວ່າເລື່ອງສິນສອດຂຶ້ນມາແລ້ວເນາະ. ຖ້າກ້າວອອກຈາກເຮືອນນີ້ໄປ ຄືເອົາຄ່າດອງມາ ສິນສອດມາຄືນ ໃຫ້ຈົບ ໃຫ້ມັນຈົບພໍຄັກແນ່. ນີ້ຄືບັນຫາໃຫຍ່ເລີຍເນາະ ທີ່ອ້າຍເກດ ຫຼືວ່າພະເອກເຈີຢູ່ ພີ່ນ້ອງເອີຍ. ເອົ້າ ເປັນແນວໃດຕູ້ຄຳຄືວ່າບໍ່ໄດ້ໂອກາດນີ້? ເປັນແນວໃດ? ໂອກາດນີ້ສວຍງາມສ່ຳໃດ? ດຽວຈະພາໄປເບິ່ງໄປຊົມ ຄລິບຂອງຕຸສິດສັກໜ້ອຍໜຶ່ງ ທີ່ລາວໄດ້ອອກມາອະທິບາຍ ແລະ ເວົ້າໃຫ້ທຸກຄົນເຂົ້າໃຈອີກຄັ້ງໜຶ່ງເນາະ ພີ່ນ້ອງເນາະ. ເລື່ອງນີ້ຄືບໍ່ໄດ້ກ່ຽວຂ້ອງກັບໃຜເນາະ ເປັນເລື່ອງກ່ຽວຂ້ອງກັບພະເອກ ແລະ ໃຫ້ພະເອກເລືອກ ແລະ ຕັດສິນໃຈຢ່າງເດັດຂາດເນາະ ພີ່ນ້ອງເນາະ. ສ່ວນຜູ້ຫຼັກຜູ້ໃຫຍ່ທາງອື່ນເນາະ ຊິຄິດຈັ່ງໃດ ຕຸຄຳບໍ່ວ່າເນາະ ເພາະວ່າມັນກໍມີຫຼາຍທ່ານຫຼາຍຄົນ ຜູ້ໃຫຍ່ທີ່ຮັບຊົມ ກະຄວາມຄິດຕ່າງກັນອອກໄປເນາະ. ບາງຄົນກໍບໍ່ເຂົ້າໃຈ ບາງຄົນກໍເຂົ້າໃຈ ບາງຄົນກໍວ່າຢູທູບສັບກັນປ່ຽນ ສັບກັນລົງ ຫາຄອນເທັນ ຫາແສງ ຫາຍອດວິວ. ມັນແນ່ນອນ ມັນເປັນເລື່ອງທຳມະດາເນາະ ທີ່ຢູທູບ ຫຼືວ່າເພຈຕ່າງໆ ທີ່ຈະຫາກະແສ ຫຼືວ່າຫາຍອດວິວ. ແຕ່ສຳລັບທີມງານປັນສຸກ ຫຼືວ່າຕຸຄຳຕຸສິດອັບເດດລົງເນີ້ຍ ຄືຊີວິດຈິງ ເລື່ອງຈິງ ປຽບດັ່ງລະຄອນ ແຕ່ໜັກກວ່າລະຄອນເນາະ ບໍ່ເຄີຍເສແສ້ງ ເວົ້າເລື່ອງຈິງ. ຄືທີ່ເຈີທີ່ເຫັນຢູ່ ກໍເວົ້າຕົງໆໂລດ ຜູ້ໃຫຍ່ຕໍແຫຼ ຜູ້ໃຫຍ່ບໍ່ຕໍແຫຼ ຜູ້ໃຫຍ່ເວົ້າແບບໃດກໍແບບນັ້ນເນາະ ພີ່ນ້ອງເນາະ. ເອົ້າ ບໍ່ເວົ້າຫຼາຍ ດຽວຕຸຄຳຈະພາໄປເບິ່ງໄປຊົມຄລິບນຳກັນເນາະ. ຂໍຂອບຄຸນຂອບຄຸນ FC ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ແລະ ກົດຕິດຕາມເດີ ພີ່ນ້ອງເດີ. ຈັ່ງໃດເຮົາກະຮັກແພງຄືເກົ່າເນາະ. ຜິດວ່າໄປຕາມຜິດ ຖືກວ່າໄປຕາມຖືກ ຕຸຄຳບໍ່ຜິດ ຕຸຄຳບໍ່ຍອມເນາະ. ໄປເບິ່ງໄປຊົມນຳກັນ. ເມຍຂ້ອຍໜີຈາກແມ່ບໍ່ໄດ້ ເພິ່ນບໍ່ໄປ ເພິ່ນວ່າຄັນເຈົ້າຊິໄປຜູ້ດຽວກໍເອົາເງິນຄ່າດອງມາໃຫ້ເພິ່ນໃຫ້ມັນເບິດ. ຄຳເວົ້າຄຳນີ້ກໍອອກຈາກແມ່ຫັ້ນລະ. ເນາະ ກະທຸກຄົນກໍໄດ້ຍິນໄດ້ຟັງນຳກັນເນາະ. ຂ້ອຍກໍໄດ້ຟັງແບບຄືທຸກຄົນໄດ້ຟັງເນາະ. ກໍແລ້ວແຕ່ເນາະ ອັນນີ້ກໍແລ້ວແຕ່ພະເອກເພິ່ນ ພີ່ນ້ອງ ແລ້ວແຕ່ພະເອກເພິ່ນຊິເລືອກຈັ່ງໃດກໍເພິ່ນເລືອກເອງເພິ່ນ ເຮົາບໍ່ຫຍຸ້ງກ່ຽວດອກເນາະ. ແຕ່ວ່າເພິ່ນເວົ້າສູ່ຟັງ ເພິ່ນມາປຶກສາມາຫຍັງຕ່າງໆເນາະ. ຄັນວ່າໄດ້ໂທມາໂອ້ມາລົມ ມາປຶກສານຳເນາະ ເຮົາກໍບໍ່ໄດ້ປະດອກພະເອກນະ. ເພິ່ນໂທມາເຮົາກໍຮັບ ມາຖາມເຫດຜົນຫຍັງເຮົາກໍແນະນຳເພິ່ນ ເທົ່າທີ່ແນະນຳໄດ້ກໍຮັບຟັງຫັ້ນນະພີ່ນ້ອງເນາະ. ແຕ່ໃຫ້ເຂົ້າໄປໃນຈຸດໆນັ້ນ ທຸກຄົນເຂົ້າໃຈບໍ່? ຄືບໍ່ໄປໃກ້ແລ້ວເນາະ ຄືຈົບ ຈົບແລ້ວ ຈົບຄືຈົບເນາະ. ມັນມີປະເດັນໂຕນີ້ແຫຼະພີ່ນ້ອງເອີຍ ແລະ ລົດເດ້ ລົດຢູ່ໃສ ເຮັດຈັ່ງໃດ ໃຜເອົາໄວ້ເນາະ. ມາ ໄປຕອບໄປທີລະເລື່ອງບາດນີ້. ເອົາກ່ຽວກັບປະເດັນພະເອກກັບນາງເອກເນາະ. ເອົາກ່ຽວກັບປະເດັນພະເອກກັບນາງເອກ. ຕອບຂໍ້ຄວາມລູກຄ້າກ່ອນພີ່ນ້ອງ. ໃຫ້ໂອກາດພະເອກກັບນາງເອກແດ່ ຄືເໝົາລວມເລີຍ ໃຫ້ທຸກຄົນຟັງຄັກໆເດີ. ຟັງ ແຕ່ຊິຕອບໃຫ້ຟັງ. ຂອບໃຈທີ່ຖາມຄືກັນເນາະ. ຄືບໍ່ໄດ້ເໝົາລວມໃດ໋ທຸກຄົນ ບໍ່ໄດ້ເໝົາລວມເລີຍ. ຕຸສິດ ແລ້ວກະຜູ້ຫຼັກຜູ້ໃຫຍ່ ບໍ່ໄດ້ເໝົາລວມເນາະ. ພໍ່ຮັກແມ່ຮັກເພິ່ນບໍ່ໄດ້ເໝົາລວມ ເພິ່ນກະຮູ້ຢູ່ແລ້ວວ່າພະເອກນາງເອກນີ້ບໍ່ໄດ້ສ້າງບັນຫາອີ່ຫຍັງເນາະ ແລະກະຮູ້ວ່ານາງເອກ ຄືທຸກຄົນຮູ້ວ່າພໍແຕ່ຊ່ຳນັ້ນ ນາງເອກກະພໍແຕ່ຊ່ຳນັ້ນ ໃຫ້ປູກຜັກ ຊື້ແນວປູກຜັກ ພາໄປເອົາລົດມາໄວ້ເນາະ ໄປເອົາລົດມາໄວ້ ແລະເພິ່ນກະເປັນຫ່ວງເດ້ ເປັນຫ່ວງ ແລະກະອີ່ຕົນຫຼາຍກັບພະເອກກັບນາງເອກ. ແຕ່ວ່າຂ້ອຍກໍມີທາງອອກໃຫ້ພະເອກກັບນາງເອກເດີ. ຂ້ອຍມີທາງອອກໃຫ້ພະເອກກັບນາງເອກ. ບໍ່ແມ່ນວ່າບໍ່ໃຫ້ໂອກາດ, ໃຫ້ໂອກາດເລີຍແຫຼະ, ໃຫ້ໂອກາດຫຼາຍເລີຍ. ຟັງເດີ, ຂ້ອຍຊິເວົ້າເດີພີ່ນ້ອງເດີເນາະ. ແຕ່ວ່າ FC ບາງທ່ານເພິ່ນກໍບໍ່ຢາກໃຫ້ເຂົ້າໄປຫຍຸ້ງ, ແບບວ່າບໍ່ຕ້ອງກ່ຽວອີ່ຫຍັງເລີຍ, ເຂົ້າໃຈຢູ່ເນາະ. ແຕ່ວ່າ ຄືເຮົາເຫັນຄວາມຕັ້ງໃຈຂອງພະເອກ ແລ້ວກະອີ່ຕົນພະເອກ ຕົນນາງເອກ ໃຫ້ໂອກາດວ່າຊັ້ນຊະ, ເຮົາກໍມີທາງອອກໃຫ້. ຖ້າວ່າພະເອກບໍ່ໄດ້ເມືອບ້ານເນາະ, ພະເອ ເອກບໍ່ໄດ້ເມືອບ້ານ ບໍ່ໄດ້ພາເມຍເມືອຢູ່ບ້ານ ຫຼືວ່າພະເອກນີ້ຍັງບໍ່ໄດ້ພາເມຍໄປໄທ ພີ່ນ້ອງເອີຍເນາະ. ມີທາງອອກໃຫ້ ຖ້າວ່າຢາກໄດ້ລົດໄຖເຮັດນາ ຟັງຄັກໆເນາະ ກໍຄືວ່າຂ້ອຍມີທາງອອກກໍຄື ໜຶ່ງ ຂ້ອຍມີນາ ນາຂ້ອຍບໍ່ໄດ້ເຮັດເນາະ ນາຂ້ອຍນີ້ບໍ່ໄດ້ເຮັດ ຂ້ອຍໃຫ້ຄົນອື່ນເຮັດ ນາຂ້ອຍສາມທົ່ງສີ່ທົ່ງພຸ້ນແຫຼະນານະ ແຕ່ວ່າຂ້ອຍໃຫ້ໂອກາດອີກ ໃຫ້ໂອກາດ ຜູ້ໃຫຍ່ໃຫ້ໂອກາດ ນັ້ນກໍຄື ເຈົ້າຕ້ອງແຍກອອກຈາກຈຸດນັ້ນ ພະເອກກັບນາງເອກນີ້ຕ້ອງອອກເຮືອນ ຕ້ອງອອກມາຢູ່ຕ່າງ ຕ້ອງຢູ່ຕ່າງ ມັນຊິມີຜົນດີຫຼາຍຢ່າງເລີຍພີ່ນ້ອງ. ອັນນີ້ຄືໃຫ້ໂອກາດນະພີ່ນ້ອງ ມັນຊິມີຜົນດີຫຼາຍຢ່າງເລີຍ ແຕ່ວ່າພະເອກກັບນາງເອກນີ້ຕ້ອງອອກຈາກຈຸດນັ້ນ ຕ້ອງບໍ່ໄດ້ຢູ່ໃນຈຸດນັ້ນ. ລົດໄຖນີ້ເອົາໄປເຮັດໄດ້ເລີຍເນາະ ແຕ່ວ່າບໍ່ໃຫ້ເອົາໄປໃຊ້ປະໂຫຍດໃນຈຸດເກົ່າ ບໍ່ໃຫ້ຫຍຸ້ງກ່ຽວກັບຈຸດເກົ່າເລີຍ ບໍ່ໃຫ້ຫຍຸ້ງກ່ຽວກັບແມ່ນາງເອກ ວ່າຊັ້ນຊະ ບໍ່ໃຫ້ກ່ຽວກັນ. ພະເອກນາງເອກຢາກເອົາໄປເຮັດ ເອົາໄປເຮັດໄດ້ ອັນນີ້ໃຫ້ໂອກາດໄດ້. ຄັນວ່າບໍ່ມີນາ ຂອງນາເປັນນາແມ່ນາງເອກ ບໍ່ມີນາ ເອົາໄປເຮັດນາ ນາຂ້ອຍ ກໍໃຫ້ໂອກາດ ມີຕູ້ມີຖຽງໃຫ້ເນາະ ໄປເຮັດສອງຜົວເມຍ. ມັນມີຈຸດດີບ່ອນໃດບາດນີ້ພີ່ນ້ອງ? ໜຶ່ງ ຈຸດດີກະ ໜຶ່ງ ເຮັດກະໄດ້ເປັນຂອງໂຕເອງ ເຂົ້າ 100 ສອບກະໄດ້ເປັນຂອງໂຕເອງ ຂາຍກະໂຮມເງິນເປັນຂອງໂຕເອງເນາະ. ຢາກສູບ ຊື້ຢາສູບ ພະເອກກະບໍ່ຕ້ອງຈຳເປັນຕ້ອງຂໍໃຜ ບໍ່ຕ້ອງມີໃຜມາເປັນເຈົ້າຂອງຊີວິດ ບໍ່ຕ້ອງມີໃຜຄວບຄຸມເນາະ ຖືວ່າເຮັດເອງ ຫາເອງ ໄດ້ເອງ. ສອງມາເນາະ ສອງສາມມາກໍຄືວ່າ ລູກຂອງພະເອກຢາກມາຢູ່ນຳກໍບໍ່ມີບັນຫາເນາະ ບໍ່ມີບັນຫາ ມາຢູ່ນຳໄດ້ອີກ ຢູ່ກັບພະເອກກັບນາງເອກ ເອົາລູກມາຢູ່ນຳກໍບໍ່ມີບັນຫາ ເພາະວ່າອອກເຮືອນເດ້ ອອກຕ່າງເດ້ ບໍ່ຂຶ້ນກັບໃຜເນາະ ຊີວິດໃຜຊີວິດມັນເດ້ ອອກມາຕ່າງແລ້ວເດ້ເນາະ ບໍ່ກ່ຽວກັບໃຜ. ລູກຢາກມາຢູ່ນຳກໍໄດ້ ເພາະບໍ່ໄດ້ຢູ່ເຮືອນຂອງໃຜ ເຂົາຢູ່ຕ່າງແລ້ວເດ້ ແມ່ນລະວະ? ຖ້າວ່າຢູ່ຈຸດເກົ່າ ດິນກໍດິນເຂົາ ຖ້າປຸກເຮືອນໃສ່ ເຂົາກໍບໍ່ໃຫ້ຢູ່ນຳຄືເກົ່າເນາະ ເພາະວ່າມັນບໍ່ແມ່ນເຮືອນຂອງພະເອກ ມັນບໍ່ແມ່ນດິນຂອງພະເອກເນາະ ພະເອກບໍ່ມີສິດຫຍັງ. ດີນະ ພະເອກດີໃຈ ພະເອກດີໃຈ ນາງເອກ. ເອົາ ຕັດພາບມາກໍຢູ່ກັບຕູ້ຄຳຄືເກົ່າພີ່ນ້ອງ ຫາກະຍ້ອງບາງຢ່າງນີ້ເນາະ ມືດມາອີກແລ້ວພີ່ນ້ອງເອີຍ ຟ້າຝົນນີ້ກໍໄດ້ເນາະ ຮູ້ສຶກວ່າຊິຕົກບໍ່ແຮງດອກ ເພາະວ່າມາກ້ອນໜຶ່ງ ກ້ອນເມກກ້ອນໃຫຍ່ຢູ່ໜ້ອຍໜຶ່ງເດ້ພີ່ນ້ອງເອີຍ. ເອົາ ໂອເຄ ເຂົ້າປະເດັນກັນຕໍ່ພີ່ນ້ອງເອີຍເນາະ. ເປັນຈັ່ງໃດພີ່ນ້ອງ ຫຼັງຈາກທີ່ວ່າເຮົາໄດ້ຮັບເບິ່ງຮັບຊົມ ແລະກະພິຈາລະນາແລກປ່ຽນຄວາມຄິດເຫັນກັນເບິ່ງດູພີ່ນ້ອງເອີຍ. ມີໃຜເຊື່ອແດ່ວ່າພະເອກນີ້ຈະພານາງເອກອອກມາສ້າງຄອບຄົວໄດ້ເນາະ? ຄືຕາມທີ່ຕູ້ສິດເພິ່ນອະທິບາຍ ຫຼືວ່າໃຫ້ໂອກາດນີ້ ຄືແນວນີ້ພີ່ນ້ອງເອີຍເນາະ ຄືລາວວ່າຫັ້ນແຫຼະ ແມ່ນຄວາມລາວຖືກຕ້ອງ ຄືພະເອກກັບນາງເອກນີ້ຄືຕ້ອງອອກເຮືອນ ໄປສ້າງຄອບຄົວໃຫ້ຈະເລີນເຕີບໂຕດ້ວຍຕົນເອງເນາະ ເຖິງຈະໂອເຄ ນັ້ນແຫຼະເນາະພີ່ນ້ອງເອີຍ. ຕໍ່ ທຸກຄົນຄິດວ່າພະເອກເນີ້ຍຈະທຳໄດ້ບໍ່ເນາະ? ຕອນແລກພະເອກກໍດີໃຈ ແລະກໍຍິ້ມເນາະ ແຕ່ວ່າເພິ່ນໄດ້ຍິນຄຳນີ້ຈາກປາກແມ່ຂອງນາງເອກ ແລ້ວກໍຮູ້ສຶກວ່າບໍ່ມີຄວາມຫວັງເນາະ ແລະນາງເອກກໍບໍ່ໄດ້ໄປນຳ ຕາມທີ່ລາວເວົ້ານຳຕູ້ສິດຫັ້ນແຫຼະພີ່ນ້ອງເອີຍເນາະ. ຄືນາງເອກນີ້ຟັງພໍ່ຟັງແມ່ເນາະ ນີ້ແຫຼະພີ່ນ້ອງ ສິ່ງທີ່ພະເອກເຈີ ສິ່ງທີ່ພະເອກຄິດໜັກເນາະ ແລະ ຖ້າເກີດນ້ອງຂອງນາງເອກ ແມ່ຂອງນາງເອກໄດ້ເບິ່ງຄລິບທີ່ເພິ່ນສົ່ງມາຫາຕູ້ສິດ ຄິດວ່າ ຢູ່ນຳກັນແລ້ວ ມັນຊິເປັນຈັ່ງໃດບາດນີ້ພີ່ນ້ອງ ເນາະ. ຄືຕຸສິດລາວອະທິບາຍຫັ້ນແຫຼະ ບັນຫາທຸກຢ່າງທີ່ເກີດຂຶ້ນເນີ້ຍ ບໍ່ໄດ້ກ່ຽວກັບນາງເອກກັບພະເອກ ແຕ່ວ່ານາງເອກກັບພະເອກເນີ້ຍ ຢູ່ຈຸດນັ້ນ ຖ້າວ່າຊິຊ່ອຍ ຖ້າວ່າຊິຊ່ອຍ ຊ່ອຍນາງເອກກັບພະເອກ ກໍຄົງຊິບໍ່ໄປຮອດໃສເນາະ. ເພິ່ນຢາກໃຫ້ພະເອກກັບນາງເອກນີ້ອອກມາເປັນຄອບຄົວຂອງຕົວເອງ ແລະ ຈະເລີນເຕີບໂຕດ້ວຍຕົວເອງ. ຖ້າວ່າເປັນແບບນີ້ ຕູ້ຄຳຟັນທົງ ແລະ ເຊື່ອວ່າ ພະເອກກັບນາງເອກເນີ້ຍຈະປະສົບຄວາມສຳເລັດ ແລະ ຈະບໍ່ທຸກຍາກແບບນີ້. ເຜີໆມີບ້ານ ມີເຮືອນຢູ່ ມີລົດ ມີໄຮ່ນາຕາກ້າ. ເຖິງແມ້ວ່າບໍ່ມີໄຮ່ນາຕາກ້າ ພໍ່ແມ່ບໍ່ປັນມຸງປັນມັງໃຫ້ ນາຕູ້ສິດ ຄືລາວເວົ້ານະ 3-4 ທົ່ງ ລາວກໍບໍ່ໄດ້ເຮັດ ລາວໃຫ້ຄົນອື່ນເຮັດ ກໍໄປເຮັດໄດ້. ຕູ້ສິດລາວຊ່ອຍຢູ່ແລ້ວເນາະ. ເຮັດເອົາ ຄະແນນຕ້ອງມີເຫື່ອມີແຮງເຮັດ ດຸໝັ່ນຂະຫຍັນຂັນແຂງເນາະພີ່ນ້ອງ. ຊຶ່ງລົດໄຖຫັ້ນກະຍັງບໍ່ໄດ້ໄປທາງໃດ ຄືຕຸສິດວ່າແຫຼະ ຍັງພ້ອມທີ່ຈະໃຫ້ໂອກາດນາງເອກພະເອກຢູ່ ແຕ່ວ່າພະເອກກັບນາງເອກເນີ້ຍ ຍັງຢູ່ຈຸດນັ້ນ ແລະ ຢູ່ນຳເພິ່ນຢູ່ເນາະ ກໍເລີຍໄດ້ຮັບການຊ່ວຍເຫຼືອຍາກແດ່ໜ້ອຍໜຶ່ງເນາະ. ອັນນີ້ເຮົາໄດ້ເຫັນຄວາມເປັນຈິງ ແລະ ທີ່ເກີດຂຶ້ນຢູ່ໃນປັດຈຸບັນທີ່ເຮົາເຫັນນີ້ແຫຼະ ກໍຄືເລື່ອງຈິງເນາະພີ່ນ້ອງ. ເພາະວ່າເປັນແນວໃດຄືວ່າຊ່ອຍຍາກແທ້ ກໍຄືເຫັນຫັ້ນແຫຼະພີ່ນ້ອງເນາະ ບັນຫາທີ່ເກີດຂຶ້ນ ເກີດຂຶ້ນຈາກໃຜແນວໃດ ເພາະວ່ານ້ອງມະນາວ ນາງເອກນີ້ກະແບບນັ້ນຢູ່ແລ້ວຫັ້ນນະ. ຄືທຸກຄົນຮູ້ຫັ້ນແຫຼະ ເວົ້າອຶ ລາວກະອຶ ເວົ້າເນາະ ລາວກະເນາະ. ນອກເສຍຈາກວ່າລາວມັກສິ່ງໃດ ລາວຢາກໄດ້ສິ່ງໃດ ລາວເຖິງຊິຄັດຄ້ານ ລາວເຖິງຊິຕິດຕາມຕະຫຼອດເນາະ. ທຸກຄົນຄິດເຫັນຈັ່ງໃດເນາະ? ໜ້າສົງສານ ຫຼືວ່າຈັ່ງໃດເນາະ? ແຕ່ຫຼາຍຄົນກະຄອມເມັນ ຫຼືວ່າ FC ທີ່ຕິດຕາມກະເວົ້າຫາງສຽງດຽວກັນເບິດ ວ່າໃຫ້ພະເອກເນີ້ຍກັບບ້ານກ່ອນ ຫຼືວ່າອອກຈາກຫັ້ນຊະ ມາຫາເງິນຫາຄຳສ້າງຄອບຄົວໃໝ່ເນາະ. ບາງຄົນກະອີ່ໂຕນລູກຂອງພະເອກ ທີ່ບໍ່ມີຄົນຊັບພອດລ້ຽງດູເນາະ ເປັນເດັກກຳພ້າ ເພາະວ່າພໍ່ກະບໍ່ໄດ້ເຮັດງານເດ້ ແຖມຍັງມາເຈີບັນຫາເລື່ອງລາວຊີວິດແບບນີ້ອີກເນາະ ພີ່ນ້ອງເນາະ. ມີແຕ່ເປັນກຳລັງໃຈໃຫ້ພະເອກເນາະ ເປັນກຳລັງໃຈໃຫ້ອ້າຍເກດເດີເນາະ ວ່າເຈົ້າຈະຫາທາງ ຫຼືວ່າຫາວິທີຮັບໂອກາດນີ້ໄດ້ບໍ່ເນາະ ມັນຂຶ້ນຢູ່ທີ່ອ້າຍເກດ. ແຕ່ວ່າຟັງຈາກທີ່ລາວສົ່ງຂໍ້ຄວາມສຽງມາຫາຕູ້ສິດນີ້ ຖ້າວ່າເປັນແບບນັ້ນນີ້ ຕູ້ຄຳວ່າຍາກໆເດ້ພີ່ນ້ອງ ຍາກໆ ທີ່ວ່າລາວຈະຮັບໂອກາດນີ້ ແລະ ສ້າງໂອກາດນີ້ໃຫ້ມັນດີ ຕູ້ຄຳວ່າຍາກແນ່ນອນເນາະ. ເພາະວ່າມັນມີຂໍ້ນີ້ຢູ່ເດ້ພີ່ນ້ອງ ແລະ ເຮົາກະໄດ້ລົງຈົດບັນທຶກ ລົງກັບນາຍບ້ານ ຫຼື ການປົກຄອງ ຫຼື ເຈົ້າໂຄດວົງຕາຮຽບຮ້ອຍແລ້ວເນາະ. ຕອນທີ່ມາຂໍ ມັນ ເພິ່ນຈະແຕ່ງກັນຫັ້ນນະພີ່ນ້ອງເອີຍ. ແຕ່ວ່າ ມີດອກສະລິດໄໝ? ມີຄັບ ມີ. ນັ້ນແຫຼະພີ່ນ້ອງເອີຍເນາະ ມີແຕ່ວ່າເປັນກຳລັງໃຈໃຫ້ພະເອກເນາະ. ຖ້າວ່າອອກເຮືອນ ຫຼືວ່າມາສ້າງຄອບຄົວຕົວເອງນີ້ເນາະ ປົກກະຕິມັນກໍເປັນແບບນີ້ຢູ່ແລ້ວພີ່ນ້ອງເອີຍເນາະ. ເຮົາຊິມາຢູ່ແຕ່ເຮົາ ຄອບຄົວເຮົານີ້ກໍໄດ້ພີ່ນ້ອງເອີຍເນາະ ມັນບໍ່ມີ ເພາະວ່າຫຼາຍຄົນກະມີຄອບຄົວແລ້ວກະອອກໄປ ສ້າງຄອບຄົວດ້ວຍຕົນເອງກໍມີເນາະ. ຄັບ ເບິດແລ້ວ. ຄັບ ນັ້ນແຫຼະພີ່ນ້ອງເອີຍ. ເບິດເລີຍເດ້ ເຂົາເໝົາເບິດເລີຍ. ຄັບ ເອົາ ກະປະມານນີ້ພີ່ນ້ອງເອີຍເນາະ. ທຸກຄົນຄິດເຫັນຈັ່ງໃດກະວ່າກັນໃໝ່ພີ່ນ້ອງເອີຍ. ຂໍຂອບຄຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ແລະ ກົດຕິດຕາມເນາະ ແລະ ກົດ Subscribe ຂອບຄຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ໂອກາດນີ້ຖືວ່າດີ ແລະ ເປັນທາງອອກທີ່ຍອດຢ້ຽມເລີຍເນາະ. ລຸງສິດຊ່ອຍໄດ້ຕະຫຼອດທຸກຊ່ອງທາງທີ່ເຈົ້າເຈີບັນຫາ ແຕ່ວ່າຢູ່ທີ່ເຈົ້າຈະໄຂວ່ຄວ້າ ແລະ ເອົາໂອກາດນີ້ໄວ້ດ້ວຍຕົວເຈົ້າເອງເນາະ ບໍ່ກ່ຽວກັບຄົນອື່ນພີ່ນ້ອງເອີຍ. ເອົາ ມີແຕ່ວ່າໃຈໃສ ໃຈໃສເປັນບຸນເນາະ ໃຈຂຸ້ນເປັນມານຫັ້ນແຫຼະພີ່ນ້ອງເອີຍ. ມີແຕ່ແບບນີ້ແຫຼະເນາະ. ເອົາ ກ່ອນອື່ນກໍຂໍຂອບຄຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້ເນາະ. ຂອບຄຸນຂອບຄຸນຫຼາຍໆ. ສຳລັບຄລິບນີ້ ຕຸກຄຳກະຊິໄດ້ຂໍຕົວອຳລາພາຈາກພໍ່ແມ່ພີ່ນ້ອງໄປເນາະ. ຢ່າລືມພີ່ນ້ອງ ຢ່າລືມ ທີ່ສຳຄັນເນາະ ບໍ່ກົດຂ້າມໂຄສະນາໃຫ້ຕຸກຄຳເນາະ. ຂອບຄຸນຂອບຄຸນຫຼາຍໆ. ສຳລັບຄລິບນີ້ກໍຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.